ເມືອງນອງກະກຽມຄວາມພ້ອມຮອບດ້ານ ເພື່ອຕ້ອນຮັບກອງປະຊຸມໃຫຍ່ອົງຄະນະພັກແຂວງສະຫວັນນະເຂດສະໄໝທີ 10 ທີ່ຈະໄດ້ໄຂຂຶ້ນໃນຕົ້ນເດືອນກັນຍານີ້. ດັ່ງນັ້ນ, ມາໃນວັນທີ 29 ສິງຫາ 2025 ຜ່ານມານີ້, ສະຫາຍ ຈິນດາວັນ ບຸດລາສີ ກຳມະການພັກແຂວງ ເລຂາພັກເມືອງ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວຂອງເມືອງວ່າ ໃນໂອກາດກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງສະຫວັນນະເຂດສະໄໝທີ 10 ທີ່ຈະໄຂຂຶ້ນໃນຕໍ່ໜ້ານີ້, ເຊິ່ງເມືອງນອງຂອງເຮົາເປັນເມືອງໜຶ່ງທີ່ຕັ້ງຢູ່ໃນແຂວງສະຫວັນນະເຂດ, ຫ່າງຈາກເທດສະບານແຂວງມາທາງທິດຕາເວັນອອກ ໄລຍະທາງປະມານ 265 ກິໂລແມັດ, ມີເນື້ອທີ່ 1,824 ກິໂລຕາແມັດ, ມີ 67 ບ້ານ, ມີ 6,747 ຄອບຄົວ, ມີປະຊາກອນ 34,000 ກວ່າຄົນ, ເຊິ່ງປະກອບດ້ວຍແປດຊົນເຜົ່າ ເຊັ່ນ ເຜົ່າບຣູ, ມັງກອງ, ຕະໂອຍ, ເຜົ່າກະຕ່າງ, ເຜົ່າຕີ, ປະໂກະ, ຜູ້ໄທ ແລະ ເຜົ່າລາວ. ສະພາບພູມສັນຖານໂດຍລວມ, ພື້ນທີ່ສ່ວນໃຫຍ່ເປັນພູພຽງ ແລະ ມີຊາຍແດນຕິດຈອດ ຄືທິດເໜືອຕິດກັບເມືອງເຊໂປນ, ທິດໃຕ້ຕິດກັບເມືອງຕະໂອຍ ແລະ ເມືອງສະໝວຍ ແຂວງສາລະວັນ, ທິດຕາເວັນອອກຕິດກັບ ສສ ຫວຽດນາມ ແລະ ທິດຕາເວັນຕົກຕິດກັບເມືອງພີນ. ເມືອງນອງເປັນເມືອງໜຶ່ງທີ່ມີຄວາມອຸດົມສົມບູນໄປດ້ວຍປ່າໄມ້ ແລະ ມີເນື້ອທີ່ດິນກວ້າງຂວາງ, ສະເລ່ຍອັດຕາຄວາມໜາແໜ້ນ 19 ຄົນຕໍ່ກິໂລຕາແມັດ. ປະຊາຊົນບັນດາເຜົ່າມີມູນເຊື້ອຕໍ່ສູ້ກູ້ຊາດ, ວິລະອາດຫານ, ດຸໝັ່ນຂະຫຍັນພຽນ, ມີມູນເຊື້ອໃນການເຮັດອາຊີບປູກຝັງ ແລະ ລ້ຽງສັດ ເປັນຕົ້ນ ກໍແມ່ນການຈັດສັນອາຊີບໃຫ້ແກ່ພໍ່ແມ່ປະຊາຊົນໃນທົ່ວເມືອງຂອງພວກເຮົາ ກໍຄືການປູກພືດ. ໂດຍພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຂວງສະໄໝທີ 9 ຕະຫຼອດໄລຍະ 5 ປີຜ່ານມາ, ອົງຄະນະພັກເມືອງນອງພວກເຮົາໄດ້ຖືການພັດທະນາເສດຖະກິດສັງຄົມຂອງເມືອງເປັນໃຈກາງ, ສຸມທຶນຮອນ ແລະ ປຸກລະດົມທຸກພາກສ່ວນເຂົ້າໃນການຈັດຕັ້ງປະຕິບັດບັນດາໂຄງການທີ່ໄດ້ວາງອອກໃນແຜນພັດທະນາເສດຖະກິດສັງຄົມ 5 ປີຂອງເມືອງ, ເຊິ່ງໄດ້ຮັບຮອງໃນກອງປະຊຸມໃຫຍ່ອົງຄະນະພັກເມືອງໃນສະໄໝທີ 11 ຜ່ານມາເນາະ, ໂດຍສະເພາະກໍແມ່ນການແກ້ໄຂ ແລະ ລຶບລ້າງຄວາມທຸກຍາກໃຫ້ກັບພໍ່ແມ່ປະຊາຊົນ, ຫັນການຜະລິດລັກສະນະຄອບຄົວໄປສູ່ການຜະລິດເປັນສິນຄ້າ, ສ້າງເງື່ອນໄຂອຳນວຍຄວາມສະດວກຕ່າງໆໃຫ້ແກ່ນັກລົງທຶນ ກໍຄືບັນດາຫົວໜ່ວຍທຸລະກິດ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃນການພັດທະນາເມືອງຂອງພວກເຮົາໃຫ້ຫຼາຍຂຶ້ນ ແລະ ໄດ້ປະກອບສ່ວນອັນສຳຄັນເຂົ້າໃນການຫັນປ່ຽນໂຄງປະກອບເສດຖະກິດ ແລະ ກະຕຸກຊຸກຍູ້ຢ່າງຕໍ່ເນື່ອງ, ເຮັດໃຫ້ເສດຖະກິດຂອງເມືອງນອງຂອງພວກເຮົາມີການຂະຫຍາຍຕົວສະເລ່ຍ 7.3 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນ GDP ຮອດປີ 2024 ບັນລຸໄດ້ 647.05 ຕື້ກີບ, ເພີ່ມຂຶ້ນ 443.97 ຕື້ກີບ, ສະເລ່ຍໃສ່ພົນລະເມືອງ 18.47 ລ້ານກີບຕໍ່ຄົນຕໍ່ປີ. ໃນ 5 ປີຜ່ານມາ, ການສຸມທຶນຮອນເຂົ້າໃນການພັດທະນາເມືອງນອງ ສາມາດປະຕິບັດໄດ້ທັງໝົດ 189 ໂຄງການ, ມູນຄ່າ 332.59 ຕື້ກີບ. ໃນນັ້ນເປັນທຶນລັດ 74 ໂຄງການ, ມູນຄ່າ 222.48 ຕື້ກີບ. ການຜະລິດກະສິກຳໄດ້ຫັນໄປຕາມທິດທັນສະໄໝ ແລະ ຍືນຍົງ, ສົ່ງເສີມການຜະລິດໃນລັກສະນະຄອບຄົວ ໄປສູ່ການຜະລິດເປັນສິນຄ້າຫຼາຍຂຶ້ນ, ໂດຍສຸມໃສ່ການປູກພືດທີ່ສາມາດສ້າງລາຍຮັບນັບທັງໄລຍະສັ້ນ ແລະ ໄລຍະຍາວ ເປັນຕົ້ນ ການປູກກ້ວຍ, ປູກມັນຕົ້ນ, ໄມ້ວິກ, ຢາງພາລາ, ຢາງບົງ ແລະ ໄມ້ໃຫ້ໝາກ, ເຮັດໃຫ້ເນື້ອທີ່ການຜະລິດຂອງປະຊາຊົນເພີ່ມຂຶ້ນໃນແຕ່ລະປີ ແລະ ສ້າງລາຍຮັບໃຫ້ປະຊາຊົນໄດ້ຫຼາຍຮ້ອຍລ້ານກີບ. ການຜະລິດສະບຽງອາຫານສາມາດຜະລິດເຝືອກໄດ້ 6,909.4 ໂຕນຕໍ່ປີ, ເທົ່າກັບ 78 ສ່ວນຮ້ອຍ ທຽບໃສ່ແຜນການ 5 ປີ. ການລ້ຽງສັດຂອງປະຊາຊົນໄດ້ສົ່ງເສີມໃຫ້ມີການຂະຫຍາຍຕົວ, ມີສັດລ້ຽງໃນທົ່ວເມືອງທັງໝົດ 121,000 ກວ່າໂຕ, ສ້າງກຸ່ມການປູກພືດ ແລະ ກຸ່ມລ້ຽງສັດໄດ້ 204 ກຸ່ມ, ເຮັດໃຫ້ຄອບຄົວຕົວແບບການປູກພືດ, ການລ້ຽງສັດເພີ່ມຂຶ້ນ. ເດັ່ນກວ່າໝູ່ກໍແມ່ນຄອບຄົວຂອງ ທ່ານ ຄຳໄພ ແກ້ວວິຈິດ ປູກພືດປະສົມປະສານ ແລະ ຄອບຄົວຂອງທ່ານນາງ ປາແຕງ ລ້ວນລະມູນ ຫັດຖະກຳຕຳແຜ່ນແພ. ດ້ານຊົນລະປະທານໄດ້ປັບປຸງສ້ອມແປງ ໃຫ້ສາມາດສະໜອງນ້ຳເຂົ້າໃສ່ການຜະລິດຂອງປະຊາຊົນ ໄປຄຽງຄູ່ກັບການເອົາໃຈໃສ່ປົກປັກຮັກສາປ່າໄມ້ສາມປະເພດປ່າ ໂດຍການໂຄສະນາເຜີຍແຜ່ກົດໝາຍ ສະກັດກັ້ນການຕັດໄມ້ທຳລາຍປ່າ ພ້ອມທັງເຄື່ອງປ່າຂອງດົງ ກໍຄືສະກັດກັ້ນການລ່າເນື້ອລ່າສັດທີ່ເປັນສັດປ່າຫວງຫ້າມ. ໄດ້ສົ່ງເສີມບັນດາຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງໃຫ້ຂະຫຍາຍຕົວເພີ່ມຂຶ້ນ. ຕາໜ່າງການຄ້າການບໍລິການໄດ້ຂະຫຍາຍໄປສູ່ເຂດຫ່າງໄກສອກຫຼີກ, ເຮັດໃຫ້ມີການຈຳໜ່າຍສິນຄ້າ, ມີຫ້າງຮ້ານ, ມີຕະຫຼາດ ທີ່ສາມາດໃຫ້ບໍລິການຕໍ່ພໍ່ແມ່ປະຊາຊົນໄດ້ຕາມຄວາມຕ້ອງການ ແລະ ຕາມສະພາບຄວາມເໝາະສົມຂອງເມືອງນອງຂອງພວກເຮົາ. ໂດຍສະເພາະຢູ່ໃນປີ 2024-25 ນີ້, ທາງເມືອງນອງພວກເຮົາກໍໄດ້ຮັບຮອງເອົາຜະລິດຕະພັນໂອດອບ ກໍຄືຜ້າແພເຜົ່າມັງກອງ ແລະ ເຫຼົ້າຂາວໝໍ້ນ້ອຍ, ແປ້ງພື້ນບ້ານ ເປັນສິນຄ້າທີ່ໄດ້ຮັບການຮັບຮອງເປັນຜະລິດຕະພັນໂອດອບຂອງເມືອງຂອງພວກເຮົາ. ພື້ນຖານໂຄງລ່າງ ແລະ ການບໍລິການຄົມມະນາຄົມຂົນສົ່ງໄດ້ຮັບການປັບປຸງກໍ່ສ້າງ, ເຮັດໃຫ້ລະບົບເສັ້ນທາງເຊື່ອມຕໍ່ຈາກເມືອງຫາບ້ານ ແລະ ບ້ານຫາບ້ານ ສາມາດທ່ຽວໄດ້ຕະຫຼອດປີ ກວມ 53.7 ສ່ວນຮ້ອຍ. ພົ້ນເດັ່ນກວ່າໝູ່ແມ່ນໄດ້ຍົກລະດັບເສັ້ນທາງປູຢາງສອງຊັ້ນໃນເທດສະບານເມືອງ, ບຸກເບີກເສັ້ນທາງຕັດຕະພາບກຸ່ມບ້ານແກ້ງລີ້ນ ແລະ ກຸ່ມບ້ານຕັງອາໄລ ລະແບງ ວິລະຊົນ ແລະ ໃນນັ້ນທາງພັກລັດກໍໄດ້ສຸມທຶນຮອນໃນການກໍ່ສ້າງຂົວເປຕົງຂ້າມເຊລະນອງເນາະ, ເຊິ່ງໃນປັດຈຸບັນນີ້ກໍສາມາດດຳເນີນການກໍ່ສ້າງມາໄດ້ສຳເລັດ 80 ກວ່າສ່ວນຮ້ອຍຂອງໂຄງການ, ເຊິ່ງຈະສາມາດເຮັດໃຫ້ປະຊາຊົນຢູ່ໃນເຂດຟາກເຊດັ່ງກ່າວ ໃນຈຳນວນ 11 ບ້ານ ກໍຄືພໍ່ແມ່ປະຊາຊົນ 6,000 ກວ່າຄົນໃນຟາກເຊດັ່ງກ່າວ ສາມາດທ່ຽວໄດ້ສອງລະດູເນາະ, ເຊິ່ງໃນໄລຍະຜ່ານມາກໍແມ່ນ ຖ້າເປັນລະດູຝົນກໍແມ່ນປະຊາຊົນຟາກເຊດັ່ງກ່າວນັ້ນກໍບໍ່ສາມາດຈະໄປມາໄດ້ສະດວກ. ຈັ່ງຊັ້ນ ຖ້າວ່າຫາກຂົວດັ່ງກ່າວນີ້ຫາກໄດ້ຮັບການກໍ່ສ້າງສຳເລັດ ກໍຈະເຮັດໃຫ້ສິ່ງອຳນວຍຄວາມສະດວກດ້ານຕ່າງໆ ໃຫ້ກັບພໍ່ແມ່ປະຊາຊົນຢູ່ເຂດດັ່ງກ່າວນັ້ນໄດ້ຮັບການພັດທະນາດີຂຶ້ນ, ໂດຍສະເພາະກໍແມ່ນການສ້າງອາຊີບ ກໍຄືການລຶບລ້າງຄວາມທຸກຍາກຂອງພໍ່ແມ່ປະຊາຊົນດັ່ງກ່າວນີ້ໃຫ້ໄດ້ຮັບຜົນດີຂຶ້ນ. ດ້ານຕາໜ່າງໄຟຟ້າໄດ້ມີການຂະຫຍາຍອອກສູ່ບ້ານຕ່າງໆ ກວມ 89 ກວ່າສ່ວນຮ້ອຍຂອງຈຳນວນບ້ານທັງໝົດພາຍໃນເມືອງເນາະ, ເຊິ່ງໃນນັ້ນກໍມີບ້ານທີ່ໄດ້ຊົມໃຊ້ໄຟຟ້າແລ້ວກວມ 85 ສ່ວນຮ້ອຍ. ປະຊາຊົນທີ່ໄດ້ຊົມໃຊ້ໄຟຟ້າ 3,147 ຫຼັງຄາເຮືອນ, ກວມເອົາ 49 ສ່ວນຮ້ອຍ. ນອກຈາກນັ້ນ, ພວກເຮົາກໍຍັງໄດ້ໃຊ້ພະລັງງານໂຊລາເຊວ ຫຼືວ່າໃຊ້ພະລັງງານແສງຕາເວັນນີ້ ເຂົ້າໃນການຊົມໃຊ້ໄຟຟ້າຂອງພໍ່ແມ່ປະຊາຊົນຈຳນວນໜຶ່ງເນາະ, ເຊິ່ງທີ່ຍັງມີຄວາມຫຍຸ້ງຍາກໃນການສົ່ງຕາຂ່າຍໄຟຟ້ານັ້ນ. ພື້ນຖານໂຄງລ່າງທາງດ້ານໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ, ລະບົບສັນຍານໂທລະສັບປົກຄຸມພື້ນທີ່ທົ່ວເມືອງກວມ 85 ສ່ວນຮ້ອຍ, ສັນຍານອິນເຕີເນັດກວມ 40 ສ່ວນຮ້ອຍ. ໃນນັ້ນກໍໄດ້ສຳຫຼວດຂໍ້ມູນເພື່ອຂະຫຍາຍສັນຍານໂທລະສັບເພີ່ມເຕີມອີກຫົກຈຸດໃນຂອບເຂດທົ່ວເມືອງ. ການຂຸດຄົ້ນລາຍຮັບເຂົ້າງົບປະມານສາມາດປະຕິບັດໄດ້ 10.37 ຕື້ກີບ, ເພີ່ມຂຶ້ນ 85 ກວ່າສ່ວນຮ້ອຍ. ການຄຸ້ມຄອງລາຍຈ່າຍປະຕິບັດໄດ້ 8.41 ຕື້ກີບ. ນອກຈາກນັ້ນ, ການຈັດເກັບລາຍຮັບເຂົ້າງົບປະມານຂອງທົ່ວເມືອງພວກເຮົານີ້ ກໍຍັງເປັນອັນໜຶ່ງທີ່ເປັນລາຍຮັບທີ່ເປັນພື້ນຖານໃຫ້ແກ່ການສ້າງລາຍຮັບໃຫ້ແກ່ເມືອງຂອງພວກເຮົາ. ນອກຈາກນັ້ນ, ພວກເຮົາກໍຍັງໄດ້ເອົາໃຈໃສ່ ແລະ ປົກປັກຮັກສາ, ນຳໃຊ້ຊັບພະຍາກອນທຳມະຊາດຢ່າງປະຢັດ ໄປຕາມທິດສີຂຽວ ແລະ ຍືນຍົງ. ນອກຈາກນັ້ນ, ພວກເຮົາກໍໄດ້ສຳຫຼວດ ແລະ ວັດແທກ ຂຶ້ນທະບຽນ ອອກໃບຕາດິນໄດ້ທັງໝົດ 472 ຕອນ, ເພີ່ມຂຶ້ນ 108 ຕອນ ທຽບໃສ່ 5 ປີຜ່ານມາ. ສຳລັບການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງທີ່ຈະໄຂຂຶ້ນໃນຕໍ່ໜ້ານີ້, ໃນທົ່ວເມືອງຂອງພວກເຮົາກໍໄດ້ສຸມໃສ່ການສ້າງຂະບວນການດ້ານຕ່າງໆ ເປັນຕົ້ນການສ້ອມແປງ ແລະ ປູຢາງເສ ສັ້ນທາງຈຳນວນໜຶ່ງທີ່ມີຄວາມສຳຄັນ ເພື່ອເຮັດໃຫ້ມີການໄປມາສະດວກເນາະ, ເຮັດອະນາໄມຕາມຈຸດຕ່າງໆທີ່ເຫັນວ່າມີຄວາມບໍ່ສະອາດ ເພື່ອເຮັດໃຫ້ເປັນຂະບວນຟົດຟື້ນ. ນອກຈາກນັ້ນກໍໄດ້ສົມທົບກັບສາມອົງການຈັດຕັ້ງມະຫາຊົນຢູ່ພາຍໃນເມືອງ ກໍຄືບັນດາຮາກຖານພັກ ບັນດາບ້ານຕ່າງໆໃນຂອບເຂດທົ່ວເມືອງເນາະ ໄດ້ສ້າງຂະບວນການດ້ານຕ່າງໆ ເປັນຕົ້ນການປະດັບປະດາເນາະ ຕິດທຸງຊາດ ທຸງພັກ ທຸງທິວ ຄືການສ້າງຂະບວນການດ້ານການລຶບລ້າງຄວາມທຸກຍາກ ນັບທັງການຊຸກຍູ້ ການສ້າງວິດຖ່າຍໃຫ້ກັບພໍ່ແມ່ປະຊາຊົນໃຫ້ໄດ້ເພີ່ມຂຶ້ນ ໃນບັນດາບ້ານທີ່ຍັງບໍ່ທັນສາມາດສຳເລັດໄດ້ ນັບທັງການສ້າງຂະບວນການເພື່ອຄຳນັບຮັບຕ້ອນໃຫ້ແກ່ 3 ວັນປະຫວັດສາດຂອງພັກຂອງຊາດຂອງພວກເຮົານີ້ ໃຫ້ໄດ້ເປັນຂະບວນຟົດຟື້ນ ລວມທັງການຊຸກຍູ້ໃຫ້ຂະບວນການຢູ່ຂັ້ນບ້ານ ໂດຍສະເພາະກໍແມ່ນວຽກງານປ້ອງກັນຊາດ ປ້ອງຄວາມສະຫງົບ ຢູ່ໃນຂັ້ນທ້ອງຖິ່ນຮາກຖານນີ້ ໃຫ້ເປັນຂະບວນທີ່ມີຄວາມໜັກແໜ້ນເຂັ້ມແຂງ. ໃນນາມຕາງໜ້າໃຫ້ແກ່ອົງຄະນະພັກເມືອງນອງ, ຂ້າພະເຈົ້າກໍຄືການນຳຂອງເມືອງເນາະ ຢູ່ໃນການຫ້າງຫາກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງທີ່ຈະມາເຖິງນີ້ ກໍຖືເປັນວຽກງານໜຶ່ງທີ່ມີຄວາມສຳຄັນເນາະ. ຈັ່ງຊັ້ນຂ້າພະເຈົ້າໃນນາມຕາງໜ້າໃຫ້ແກ່ອົງຄະນະພັກເມືອງ ໃນນາມເລຂາພັກເມືອງ ກໍຂໍຮຽກຮ້ອງ ແລະ ຂໍເຊີນຊວນບັນດາທ່ານສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າໃນທົ່ວເມືອງນອງຂອງພວກເຮົານີ້ ຈົ່ງພ້ອມໃຈກັນເປັນເຈົ້າການຕັ້ງໜ້າຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ກໍຄືຕັ້ງໜ້າປະຕິບັດມະຕິຂອງພັກ ກໍຄືນິຕິກຳຕ່າງໆທີ່ທາງລັດໄດ້ວາງອອກ ເພື່ອສ້າງໃຫ້ເມືອງນອງຂອງພວກເຮົາໃນຕໍ່ໜ້າໃຫ້ກາຍເປັນເມືອງພົ້ນທຸກ ແລະ ສາມາດປະກາດໄດ້ເປັນເມືອງທີ່ມີການພັດທະນາໃນຕໍ່ໜ້າຂຶ້ນໄປເລື້ອຍໆ. ຈັ່ງຊັ້ນໃນໂອກາດນີ້ ຕອນທ້າຍນີ້ ຂ້າພະເຈົ້າກໍຂໍອວຍໄຊອວຍພອນໃນການນຳພັກລັດ ກໍຄືກອງປະຊຸມໃຫຍ່ອົງຄະນະພັກແຂວງສະໄໝທີ 10 ນີ້ ຈົ່ງດຳເນີນດ້ວຍຜົນສຳເລັດຢ່າງຈົບງາມ.